ທ່ານຍິງ ຫາດຊາຍ ທີ່ນັບຖື ແລະ ຮັກແພງທັງຫຼາຍ. ແຂວງຜົ້ງສາລີຊີ້ແຈງ ແລະ ແນະນຳກຽມຄວາມພ້ອມວັນສັກຢາແຫ່ງຊາດໂປລິໂອ ໃນວັນທີ 27 ກຸມພາ 2026 ນີ້, ພະແນກສາທາລະນະສຸກແຂວງຜົ້ງສາລີ ໄດ້ຈັດກອງປະຊຸມຊີ້ແຈງ ແລະ ແນະນຳການກະກຽມຄວາມພ້ອມໃນການຈັດຕັ້ງປະຕິບັດວັນສັກຢາແຫ່ງຊາດໂປລິໂອ ຢູ່ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງ ໂດຍການເປັນປະທານຂອງທ່ານ ອູຄຳ ຕຸລະພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນແຂວງ. ເຂົ້າຮ່ວມມີບັນດາທ່ານແຂກຖືກເຊີນຈາກພາກສ່ວນກ່ຽວຂ້ອງຂັ້ນແຂວງ, ຮອງປະທານຄະນະກຳມະການປົກຄອງເມືອງເຈັດເມືອງໃນທົ່ວແຂວງ, ພ້ອມດ້ວຍວິຊາການທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງເຂົ້າຮ່ວມ. ໃນກອງປະຊຸມ ທ່ານ ອູຄຳ ຕຸລະພັນ ໄດ້ກ່າວເປີດ, ມີບາງຕອນທ່ານກ່າວວ່າ, ພັກ ແລະ ລັດຖະບານແຫ່ງ ສປປ ລາວ ໄດ້ມີຄວາມພະຍາຍາມເອົາໃຈໃສ່ສົ່ງເສີມ ແລະ ຮັກສາສຸຂະພາບໃຫ້ແກ່ເດັກນ້ອຍທີ່ເກີດມາທຸກຄົນ, ເພື່ອໃຫ້ເຂົາເຈົ້າໄດ້ເຂົ້າເຖິງການບໍລິການຮັກສາສຸຂະພາບທີ່ຈຳເປັນ ແລະ ຖືກຕ້ອງ. ດັ່ງນັ້ນ ເຫັນວ່າມີຄວາມຈຳເປັນຈະຕ້ອງໄດ້ເຮັດຂະບວນການຢອດຢາ ແລະ ສັກວັກຊິນໃຫ້ແກ່ເດັກເປົ້າໝາຍລຸ່ມ 5 ປີທຸກຄົນ. ເພື່ອເປັນການປະກອບສ່ວນໃນວຽກງານດັ່ງກ່າວ, ຄະນະກຳມາທິການເພື່ອແມ່ ແລະ ເດັກ ກໍຄືພະແນກທີ່ກ່ຽວຂ້ອງໄດ້ຊຸກຍູ້ສະໜອງຂໍ້ມູນຂ່າວສານໃຫ້ແກ່ຄູອາຈານ, ອຳນາດການປົກຄອງ ແລະ ຜູ້ປົກຄອງເດັກ ຮັບຮູ້ເຂົ້າໃຈຜົນປະໂຫຍດ, ຄວາມສຳຄັນຂອງວັກຊິນກັນພະຍາດທີ່ລູກຫຼານຂອງທ່ານໄດ້ຮັບ. ສຳລັບເດັກກຸ່ມເປົ້າໝາຍ 0 ຫາ 59 ເດືອນຢ່າງທົ່ວເຖິງ. ນອກຈາກນີ້ຍັງຕ້ອງເຜີຍແຜ່ໃຫ້ສັງຄົມໄດ້ຮັບຊາບ ເພື່ອມີສ່ວນຮ່ວມ ແລະ ຄວາມຮັບຜິດຊອບໃນການຈັດຕັ້ງປະຕິບັດໃຫ້ທົ່ວເຖິງ ແລະ ມີປະສິດທິຜົນ. ດັ່ງນັ້ນ, ບັນດາຂະແໜງການອ້ອມຂ້າງຕ້ອງເຂົ້າມາມີສ່ວນຮ່ວມ ແລະ ຄວາມຮັບຜິດຊອບເປັນກະບອກສຽງອັນສຳຄັນ, ເອົາໃຈໃສ່ໃນການໂຄສະນາປູກຈິດສຳນຶກດ້ວຍຫຼາຍຮູບຫຼາຍສີ ເພື່ອສ້າງຄວາມເຂົ້າໃຈໃຫ້ທຸກພາກສ່ວນ ແລະ ສັງຄົມໄດ້ເຂົ້າໃຈໃນຂະບວນການຈັດຕັ້ງປະຕິບັດວັນສັກຢາແຫ່ງຊາດໂປລິໂອ. ຍ້ອນເຫດນີ້, ເພື່ອຫຼຸດຜ່ອນອັດຕາການເຈັບເປັນ ແລະ ເສຍຊີວິດຂອງເດັກ, ຄະນະກຳມະການເພື່ອແມ່ ແລະ ເດັກ ໃນແຕ່ລະຂັ້ນການນຳ, ພະແນກສາທາລະນະສຸກ, ພະແນກການອ້ອມຂ້າງ ແລະ ຄູ່ຮ່ວມພັດທະນາ ໄດ້ສະໜັບສະໜູນດ້ານວິຊາການ ແລະ ງົບປະມານ ໃຫ້ຈັດຕັ້ງປະຕິບັດພິທີເປີດຂະບວນການສັກຢາແຫ່ງຊາດໂປລິໂອ. ຈາກນັ້ນ, ຜູ້ເຂົ້າຮ່ວມໄດ້ຮັບຟັງການລະບາດພະຍາດໂປລິໂອ ແລະ ຄວາມສຳຄັນຂອງການຈັດຕັ້ງປະຕິບັດວັນສັກຢາແຫ່ງຊາດທົ່ວປະເທດ, ການສື່ສານ ແລະ ການປຸກລະດົມຊຸມຊົນ, ການຈັດຕັ້ງປະຕິບັດວັນສັກຢາກັນພະຍາດແຫ່ງຊາດ, ເຫດການປະຕິບັດພາຍຫຼັງໃນການໃຫ້ວັກຊິນກັນພະຍາດ, ການຄຸ້ມຄອງວັກຊິນ, ລະບົບເຢັນ ແລະ ພະລາທິການ, ການເກັບກຳ ແລະ ການລາຍງານຂໍ້ມູນ, ການຕິດຕາມ ແລະ ຊຸກຍູ້ໃນໄລຍະຈັດຕັ້ງປະຕິບັດວັນສັກຢາກັນພະຍາດແຫ່ງຊາດ ເພື່ອເປັນການກະກຽມຄວາມພ້ອມ ແລະ ວາງແຜນໃຫ້ຂະບວນການວັນສັກຢາກັນພະຍາດແຫ່ງຊາດ, ຢອດວັກຊິນກັນພະຍາດໂປລິໂອແຫ່ງຊາດໃຫ້ເດັກນ້ອຍ ລຸ່ມ 0 ຫາ 59 ເດືອນ ທີ່ຢູ່ໃນບ້ານ, ຢູ່ໃນໂຮງຮຽນລ້ຽງເດັກອະນຸບານໃນທົ່ວແຂວງຜົ້ງສາລີ ເພື່ອໃຫ້ກຸ່ມເປົ້າໝາຍໄດ້ຮັບການບໍລິການໄດ້ຢ່າງທົ່ວເຖິງ, ບັນລຸຕາມເປົ້າໝາຍທີ່ວາງໄວ້ ແລະ ຕັດຕ່ອງໂສ້ການແຜ່ລະບາດຂອງພະຍາດໂປລິໂອ ໂດຍການເພີ່ມພູມຄຸ້ມກັນຂອງປະຊາກອນຢ່າງວ່ອງໄວ.